OK, Deck IT Project. ໂອເຄເນາະ ສຳລັບຄລິບນີ້ກໍຈະມາແນະນຳເທັກນິກໃນການຕັດຕໍ່ເນາະ ກໍຄືເຮົາຈະມາຕັດຕໍ່ຮູບເນາະ ທີ່ເຮົາໄດ້ຖ່າຍ ກໍຄືມີຫຼາຍໆທ່າເນາະ ກໍຄືຈະປະມານນີ້ເນາະ. ເຊິ່ງຂັ້ນຕອນຂອງການທີ່ເຮົາຈະເຮັດຮູບແບບນີ້ໄດ້ ກໍຄືມັນຈະມີຢູ່ສາມຂັ້ນຕອນຫຼັກໆເນາະ. ໜຶ່ງ ກໍຄືເຮົາຕ້ອງວ່າງກ່ອນເນາະ ເພາະວ່າຖ້າບໍ່ວ່າງອີ່ຫຼີນີ້ ກໍຄືຈະເຮັດບໍ່ໄດ້ເນາະ ແບບນີ້ເນາະ. ສ່ວນຂັ້ນຕອນທີສອງ ກໍຄືເຮົາກໍຕ້ອງຖ່າຍຮູບ ກໍຄືວິທີໃນການຖ່າຍຮູບກໍມີເທັກນິກນ້ອຍໆ ຕັ້ງກ້ອງໄວ້ນິ່ງໆ ຈາກນັ້ນກໍໃຫ້ເຮົາປ່ຽນທ່າເນາະ. ເຊິ່ງໃນຕົວຢ່າງຮູບນີ້ກໍຈະມີຢູ່ຫົກຄົນເນາະ ກໍຄືຈະມີຢູ່ຫົກຮູບເນາະ. ເຮົາຈະປ່ຽນຮູບທີໜຶ່ງ ຈາກນັ້ນເຮົາກໍຍ້າຍບ່ອນ ປ່ຽນບ່ອນ ກໍຖືວ່າແລ້ວແຕ່ເນາະ ຕົວນີ້ແຕ່ລະຄົນ ຖ້າຢາກໄດ້ 10 ຄົນ ກໍຄືເຮົາຕ້ອງມີ 10 ຮູບເນາະ. ສ່ວນເທັກນິກທີສາມ ການໃຊ້ເຄື່ອງມື Photoshop ເຂົ້າມາຊ່ວຍເນາະ. ໂອເຄ ດຽວໃນຄລິບນີ້ຈະມາລອງຕັດຕໍ່ສາມພາບເນາະ ກໍຄືມີສາມຄົນ. ຮູບທີໜຶ່ງກໍຈະເປັນຮູບນີ້ ຮູບທີສອງເນາະ ແລ້ວກໍຮູບທີສາມ. ໂອເຄ ເຮົາມາເລີ່ມກັນເລີຍເນາະ. ທຳອິດກໍໃຫ້ເຮົາເລືອກຮູບໃດຮູບໜຶ່ງເນາະ ຈາກນັ້ນໃຫ້ເຮົາຄລິກຂວາ ເລືອກ Open with Photoshop ຫຼືວ່າໃຜຈະເອົາຮູບແລ້ວກໍໄປລາກຮູບມາໃສ່ Photoshop ເລີຍເນາະ. ເຫດຜົນເນາະທີ່ໃຫ້ລາກມາໃສ່ Photoshop ເລີຍ ຫຼືວ່າຄລິກຂວາເປີດໃນ Photoshop ກໍເພື່ອເຮົາບໍ່ຢາກມາສ້າງໄຟລ໌ ແລະ ມາກຳນົດຂະໜາດຮູບໃໝ່ເນາະ ເພາະວ່າເຮົາຢາກໄດ້ຂະໜາດຂອງຮູບທີ່ເຮົາຖ່າຍມາ ກໍຄືສະເກວນີ້ເນາະ. ຫຼັງຈາກທີ່ເຮົາ import ຮູບນີ້ເຂົ້າມາເນາະ ກໍໃຫ້ເຮົາມາເອົາຮູບອີກສອງຮູບເນາະ ທີ່ເຮົາໄດ້ກຽມໄວ້ສອງຮູບ ລາກເຂົ້າມາໃສ່ເນາະ. ຈາກນັ້ນກໍກົດຕິກເຄື່ອງໝາຍຖືກ ຫຼືວ່າກົດ Enter ເນາະ. ໂອເຄ Enter ເຮົາກໍຈະໄດ້ສາມຮູບນີ້ເຂົ້າມາແລ້ວເນາະ. ຈາກນັ້ນໃຫ້ເຮົາມາເລືອກໃນສາມຮູບເນາະ ເຮົາຈະເລືອກຮູບໃດເປັນຮູບຫຼັກເນາະ. ຮູບຫຼັກກໍຄື ຕົວນີ້ກໍຈະເອົາເປັນຮູບນີ້ເນາະ ເປັນຮູບຫຼັກກໍຄືເຮົາຈະຂຽນເປັນ background. ສຳລັບເທັກນິກໃນການຕັດກະ ໃນສ່ວນຂອງ background ນີ້ ເຮົາຈະບໍ່ໄດ້ໃຊ້ງານ ໃຫ້ເຮົາລັອກໄວ້ກໍໄດ້. ໂອເຄ ຈາກນັ້ນໃຫ້ເຮົາມາເລືອກ ມັນຈະມີຢູ່ສອງຮູບ ທັງສອງເນາະ ໃຫ້ເຮົາເລືອກຮູບທີສອງ ຈາກນັ້ນເປີດຕາເນາະ ກໍຄືເຮົາຈະເຫັນວ່າເຮົາຢູ່ນີ້ຄົນໜຶ່ງເນາະ. ຈາກນັ້ນ ໃຫ້ເຮົາໃຊ້ Layer Mask ກົດໃສ່ Layer Mask ມັນກໍຈະຂຶ້ນ Layer Mask ໃຫ້ເຮົາຂຶ້ນມາເນາະ. ແລ້ວເຮົາມາສັງເກດເບິ່ງ Color ເນາະ Color Foreground ແລ້ວກໍ Background ເນາະ. Foreground Color ແລະ Background Color ຕ້ອງເປັນສີຂາວດຳເນາະ ເພື່ອທີ່ເຮົາຈະເອົາມາໃຊ້ໃນການປິດ ຫຼືວ່າເອົາໃນການເປີດ Layer ເນາະ. ເປັນຂາວດຳ ເປັນຂາວດຳແລ້ວ Foreground ໃຫ້ເປັນສີດຳ ແລ້ວ Background ໄວ້ເປັນສີຂາວເນາະ. ຈາກນັ້ນໃຫ້ເຮົາເລືອກ Layer Mask ຕົວນີ້ເນາະ ແລ້ວເລືອກເຄື່ອງມື Brush ເນາະ ຫຼືວ່າກົດຕົວ B ເນາະ ຕົວ B. ຈາກນັ້ນກໍໃຫ້ເຮົາມາປັບຂະໜາດຂອງ Brush ເນາະ. ເຊິ່ງວິທີການກໍຄື ໃນ Layer 2 ເນາະ ເຮົາຈະເອົາແຕ່ຄົນ ເພາະວ່າ Layer 1 ກໍຄືເຮົາມີພື້ນທີ່ແລ້ວເນາະ. ໃນ Layer ທຳອິດກໍຄືເຮົາມີ Background ເຮົາມີ Background ທັງໝົດແລ້ວ. ໃນສ່ວນຂອງຮູບທີສອງ ທີສາມ ເຮົາຈະຕັດເອົາແຕ່ຄົນມາວາງໃສ່ ກໍຄືເຮົາເປີດ Layer 2 ຈາກນັ້ນ ໃຫ້ເຮົາທາສ່ວນທີ່ເຮົາບໍ່ຕ້ອງການເນາະ ຄືລົບອອກ. ມັນກໍຈະເຫັນ ກໍຈະເປີດໜ້າທີ່ເຫັນ Layer ໜຶ່ງເນາະ ເຫັນ Layer ໜຶ່ງ. ປັບໄຊນ້ອຍລົງ ເພື່ອໃຫ້ມັນລະອຽດເນາະ ຕົວນີ້ເນາະ. ຕົວນີ້ມັນກໍຂຶ້ນກັບຕອນທີ່ເຮົາຖ່າຍເນາະ ຖ້າເຮົາຖ່າຍຮູບແລ້ວເຮັດໃຫ້ຄົນທັບກັນ ກະອາດຈະຍາກຂຶ້ນມາໜ້ອຍໜຶ່ງເນາະ ເພາະວ່າມັນທັບກັນ ເຮົາກໍຕ້ອງໄດ້ມາຊູມເຂົ້າມາເຮັດໃຫ້ມັນລະອຽດ ລົບໃນສ່ວນທີ່ເຮົາບໍ່ຕ້ອງການອອກເນາະ. ໂອເຄ ກະປະມານນີ້ກ່ອນ. ໃນກໍລະນີນີ້ເຮົາ ລົງລົບໃນສ່ວນທີ່ເຮົາຈະເອົາເນາະ ຄືຕ້ອງການໃຫ້ເຮົາມາສະຫຼັບຟອກກາວໃຫ້ເປັນສີຂາວເນາະ ກໍຄືກົດບ່ອນນີ້ ຫຼືວ່າກົດ X ທີ່ຄີບອດເນາະ ກົດ X ມັນຈະສະຫຼັບໃຫ້ເຮົາປ່ຽນເປັນສີຂາວ ແລ້ວເຮົາມາລົບໃນສ່ວນທີ່ເຮົາຕ້ອງການຢາກໃຫ້ມັນຄືນມາເນາະ. ໂອເຄ ເຮົາກໍຈະໄດ້ຮູບໜຶ່ງແລ້ວເນາະ. ຈາກນັ້ນມາໃນຮູບທີສອງ ກໍຄືເກົ່າເນາະ ໃຫ້ເຮົາເປີດຕາ ຈາກນັ້ນມາເລືອກ Layer Mask ແລ້ວປ່ຽນຟອກກາວໃຫ້ເປັນສີດຳເນາະ ຄືເຮົາສະຫຼັບສີດຳຂຶ້ນມາ. ຈາກນັ້ນກໍລົບສ່ວນທີ່ເຮົາບໍ່ຕ້ອງການ ກໍຄືລົບອອກ. ເຮົາກໍຈະສັງເກດເຫັນງ່າຍໆ ກໍຄືປະມານນີ້ເນາະ. ໃນສ່ວນຂອງເລເຢີກໍຈະມີປະມານນີ້ເນາະ. ພຽງເທົ່ານີ້ກໍຖືວ່າສຳເລັດແລ້ວເນາະ. ໂອເຄ ພຽງເທົ່ານີ້ເຮົາກໍຈະໄດ້ຮູບເນາະ ແລ້ວເຮົາກໍເຂົ້າມາທີ່ໄຟລ໌ ເຊບເນາະ ເຊບແອສ. ຈາກນັ້ນກໍມາເລືອກໃຫ້ມັນເປັນ JPEG ຫຼືວ່າ PNG ກໍແລ້ວແຕ່ເລີຍເນາະ. ໂຕ້ ເລື່ອງຂອງຄວາມລະອຽດກໍຄື ແມັກຊິມັມເນາະ ເຮົາຕັ້ງຈຳມາເລີຍ ກົດເຊບ. ເຮົາກໍຈະໄດ້ປະມານນີ້ເນາະ. ໂອເຄ ສຳລັບຄລິບນີ້ກໍຂໍຈົບພຽງເທົ່ານີ້ເນາະ.